ປື ພີ່ນ້ອງເອີຍ. ໃນຕະຫຼາດນີ້ພິເສດອີກຢ່າງໜຶ່ງນະພີ່ນ້ອງ ມີໝໍລຳ ມີໝໍລຳເລື່ອງເກົ່າເນາະ ມັນເຂົາເຈົ້າ ຖືວ່າສຽງລາວກໍໂອເຄນະ ມ່ວນເນາະ ເພາະວ່າ ເດ້ ນີ້ແຫຼະ ເອື້ອຍເຮົານະ ແມ່ເຄື່ອນ ເພິ່ນຊື້ເຫັດ ຊື້ເຫັດມາອອມ. ອັນນີ້ກໍຄືພີ່ນ້ອງເຮົາ ລູກຂອງພໍ່ ອັນນັ້ນລູກຂອງນ້ອງພໍ່ເນາະ ເປັນລູກອາ. ໂຕຫຍັງອັນນີ້ ຊິມາຂາຍາວແທ້? ຂຽດຂາຍາວ. ຮະ? ຂຽດຂາຍາວ. ຂຽດນີ້ລົດຫຸ່ນເນາະ ອອກກຳລັງກາຍດີເດ້ນີ້. ເປັນໝູ່ແຟນນຳໃນຊ່ວງນີ້ ເພາະວ່າລະດູບັກມ່ວງຫຼາຍເນາະ. ປາແຫ້ງນີ້. ໂອ້ ເພິ່ນຂາຍປາແຫ້ງພ້ອມເດ້ນີ້ ປາໂທ້ ຄັກໆ ໂລຈະໄດ້ ປາແຫ້ງ ປາເຂື່ອນໂລໜຶ່ງປະມານ 200,000 ນີ້ແຫຼະ. ໂອ້ ຄັກໆ. ອັດຕະປືຢ່າເອີຍບ່ອນອ້າຍຢູ່ ຢາກໄດ້ຊູ້ແບບເຈົ້າໄປຄຽງກາຍ ຮັກແທ້ຢາກເຂົ້າໄປໝັ້ນໝາຍ ຂາຍຄຳແລກໄກ່ໄປສູ່ຂໍເຈົ້າແຕ່ງງານ. ສຳບາຍດີ ສຳບາຍດີ ສະບາຍດີ ສະບາຍດີຕອນເຊົ້າເດີພໍ່ແມ່ພີ່ນ້ອງ. ມື້ນີ້ມາພົບພໍ້ກັບບ່າວຕຸ້ຍຄືເກົ່າເນາະ. ມື້ນີ້ບ່າວຕຸ້ຍຕື່ນແຕ່ເດິກໆ ພີ່ນ້ອງ ເພາະວ່າມີອັນນ່າ ເອື້ອຍເພິ່ນຊິພາໃຫ້ໄປຖ່າຍຕະຫຼາດຢູ່ເມືອງຊານໄຊເນາະ ເລີຍວ່າຕື່ນແຕ່ເຊົ້າໄປເນາະ ຊິໄປຖ່າຍອັນນ່າໃຫ້ເພິ່ນ ແລ້ວກະເປັນຕະຫຼາດທີ່ວ່າເອື້ອຍດູແລ. ດຽວເຮົາຊິກັບໄປຖ່າຍໃຫ້ເພິ່ນເນາະ ວ່າເປັນຈັ່ງໃດ ກໍຊິຕາມໄປເບິ່ງເດີພີ່ນ້ອງເດີ. ໄປ ຈາກເມືອງສາມັກຄີໄຊໄປກະຫາເມືອງຊານໄຊກະປະມານຢູ່ເກືອບ 40 ກິໂລນະພີ່ນ້ອງເນາະ 30 ປາຍນີ້ແຫຼະ 30 ປາຍກິໂລ ເກືອບ 40. ແລ້ວກະຕອນນີ້ເພິ່ນກໍຊື້ເຂົ້າຈີ່ເນາະ ເຮົາກະມາເປີດຄລິບຢູ່ນີ້ແຫຼະ ຫໍຫຼັກເມືອງນີ້ແຫຼະ ວິວຍາມເຊົ້າເດີ ຕາເວັນກຳລັງຊິຂຶ້ນພີ່ນ້ອງເນາະ. ເພິ່ນກຳລັງຊື້ເຂົ້າຈີ່ ສີ່ແຍກທາງຂຶ້ນທວນແຫຼະ. ໄປ ເດີນທາງໄປເລີຍ ໄປກັບແມ່ໄມເຄິນເນາະ. Go to ຊານໄຊ ເອີຍ ດິສຕິກ ກະກີ ກີໄປຕອນສະລາມ ສະລາມມັກບໍ່? ໂອ້ຍ ມັກ ຍັງບໍ່ໄດ້ມີກະກີໄປຕອນດີໃຈຂະໜາດ. ສະລາມໃດ? ແຕ່ສະລາມໃດ? ລູກສະແພງ. ເອົ້າ ບໍ່ແມ່ນວ່າລູກພອນ ບໍ່ແມ່ນບໍ່? ບໍ່ ແລ້ວຊານໄຊກັບສະແພງນະ. ຫຼືວ່າລູກແພງ ລູກແພງ ເອີ ລູກພອນ ລູກພອນຊີອາ ຊີອາບໍ່? ຫຼືວ່າສະລາມຄືກັນ? ຊີອາແຂວອອງບໍ່? ຕອນນີ້ກຳລັງເດີນທາງມາເນາະ ຕາເວັນກຳລັງຊິຂຶ້ນເນາະພີ່ນ້ອງ. ບັນຍາກາດອັນໃດນີ້ດີກວ່າ ກຳລັງຂຶ້ນຂົວ ນີ້ແມ່ນຂົວເຊກອງເຮົາເດີພີ່ນ້ອງ. ອັນນີ້ແມ່ນຕະຫຼາດເມືອງໃໝ່ເຮົາເນາະ ມື້ໜ້າຊິມາຣີວິວໃຫ້ເບິ່ງ. ເຊກອງເນາະ ເຊກອງ ເຊກະໝານນີ້ແຫຼະ ອັດຕະປື. ເນາະ ທີ່ເຮົາຊິຖ່າຍອັນນ່າ ຊ່ວງເວລາເດີນທາງໃຫ້ທຸກຄົນເຫັນເລີຍເນາະ ເສັ້ນທາງໃນອັດຕະປືຍາມເຊົ້າເປັນຈັ່ງໃດເນາະ. ຕົວນີ້ແມ່ນອັນນ່າ ເສັ້ນທາງທີ່ອອກຈາກອັນນ່າ ເມືອງສາມັກຄີໄຊໄປຫາເມືອງຊານໄຊເນາະ. ເປັນທັງໂຊເຟີ ເປັນທັງເອື້ອຍເພິ່ນ ແມ່ໄມເຄິນເດີ ອັນນີ້ເດີ. ສະບາຍດີກ່ອນ ສະບາຍດີ ສະບາຍດີພໍ່ແມ່ປ້າລຸງ. ສະບາຍດີພໍ່ແມ່ປ້າລຸງ. ງົວ ລະວັງງົວເດີ ງົວເດີ ງົວເດີ ລະວັງເດີ. ນີ້ ນີ້ມັນຍ່າງ ມັນກໍເປັນລົດທຳມະດາ. ຄ່ອຍໄດ໋ກັບງົວ ເຈົ້າແມ່ເພິ່ນໄດ໋ ບໍ່ໄດ້ຊົນເຈົ້າໄດ໋. ນີ້ກຳລັງຊິຮອດອັນນ່າ ນີ້ຜ່ານບ້ານສາມັກຄີເນາະ ບ້ານສາມັກຄີໄປແລ້ວກໍເຈີວົງວຽນນີ້ນະ ສີ່ແຍກເນາະ ແຍກເບື້ອງຂວາຈະໄປເມືອງພູວົງເນາະ ເບື້ອງຂວາເມືອງພູວົງ ຊື່ເລີຍເມືອງໄຊເສດຖາກັບຊານໄຊເນາະ. ນີ້ ຊື່ເລີຍ ຈະເຂົ້າຢູ່ເມືອງໄຊເສດຖາ ແລ້ວກໍໄປຕໍ່ຊານໄຊເນາະ ເປັນເມືອງຕິດຈອດກັນ. ທ້ອງຟ້າຍາມເຊົ້າເດີ ເວລາ 5 ໂມງປາຍໜ້ອຍໜຶ່ງ. ແກ່ໃສ່ປານນັ້ນ ຂ້ອຍແຊງໂພດ ລົດພາວໄປໃສ່ ແກ່ໃສ່ແປດໆໆຢູ່ຄັນໜ້ານະ. ໂອ້ ທ້ອງຟ້າ ເປັນທົ່ງນາເນາະ ນາປອກຫັ້ນແຫຼະ ຕາມເອີ້ນມາແຕ່ດຶກດຳບັນເນາະ ນີ້ຄືນາປອກ. ເຮັດໄດ້ທັງນາແຊງນາປີເນາະ ຕອນນີ້ເປັນນາແຊງເນາະ ເພິ່ນກ່ຽວແລ້ວແຫຼະນາແຊງ ຍັງນາປີ ຈາກນັ້ນກໍຕໍ່ນາປີເລີຍ. ໂອ້ ທ້ອງ ອັນແຫຼະເນາະພີ່ນ້ອງ ໄປຮອດຊານໄຊ ເຮົາຊິເຂົ້າຕໍ່ຈາກໄຊເສດຖາ ແລ້ວກະຊານໄຊ ແລ້ວເຮົາຊິຖ່າຍອີກ ແລ້ວກະໄປເຈີກັນຢູ່ຕະຫຼາດໄຊເສດຖາເດີ ຕະຫຼາດຊານໄຊເດີພີ່ນ້ອງ. ໂອ້ ເຮືອນເຈ້ອ້ອຍ ຊິໄປຂີ່ລູກສອນໄຟເນາະ. ນະ ຕອນນີ້ເຮົາເຂົ້າສູ່ເມືອງໄຊເສດຖາເນາະ ຈະມີຕະຫຼາດເນາະ ທາງເປັນແຄມທາງເລີຍເນາະ ຕະຫຼາດເມືອງໄຊເສດຖານີ້ເດີພີ່ນ້ອງ ນີ້. ຈະເປັນບ້ານພັງແດງເນາະ ເຂົາເປັນບ້ານພັງແດງ ກໍຈະເປັນບ້ານຂອງປູ່ຍ່າຂອງພໍ່ຕຸ້ຍເນາະ ຖືວ່າເປັນບ້ານຂອງພໍ່ ເປັນປູ່ຍ່າ ຫຼືວ່າພໍ່ພໍ່ຕຸ້ຍກໍເປັນຄົນເມືອງເກົ່ານີ້ແຫຼະພີ່ນ້ອງ ເກີດຢູ່ນີ້ແຫຼະ ບ້ານພັງແດງນະ ໃຫຍ່ຢູ່ພັງແດງແຫຼະພີ່ນ້ອງ. ຕອນນີ້ກຳລັງຊິເດີນທາງ ເຮົາກໍວິດນີ້ໄປກໍຈະເປັນເຂົ້າສູ່ເມືອງຊານໄຊເນາະ. ໂອ້ ລະວັງເດີ ເອີ ນີ້ເດີ ໂອ້ ເລິກເວິງວາງຢູ່ ແຕ່ນ້ອຍສາວເນາະ. ເຂົາເຈົ້າຈະຂີ່ລົດສະຫຼວສະເລ່ຍແດ່ເນາະ ແຖວນີ້ເນາະ ເພາະວ່າເຂົາລຶ້ງເຄີຍແນວນັ້ນນະ ທາງມັນແຄບ ໄປຕ້ອງລະວັງ. ບາງທີກໍມີສັດເນາະ ມີປະເພດໝູ ໝາ ຫຍັງນີ້ແຫຼະ ຫຼາຍຢ່າງ ເຮົາຕ້ອງໄດ້ລະວັງເອົາ. ແລ້ວກໍແຍກຈາກ ເຂົາລ້ຽວຂວາໄປກໍໄປຂຶ້ນເມືອທາງຊາຍແດນຫວຽດນາມເນາະ ໄປຮອດແລ້ວກໍໄປຊ້າຍ ໄປຊື່ກໍເຂົ້າສູ່ເມືອງຊານໄຊ. ນີ້ຖອຍອອກມາແລ້ວ ນີ້ຈະເປັນບ້ານຊາຍເນາະ. ຕອນນີ້ກ້າວເຂົ້າສູ່ເມືອງຊານໄຊເນາະ. ໂອ້ ຕາເວັນກຳລັງຂຶ້ນເນາະເດ້. ນີ້ 6 ໂມງແລ້ວ 6 ໂມງຍາມແລ້ວນີ້ ຕາເວັນກຳລັງຂຶ້ນເລີຍ. ຕາເວັນຂຶ້ນແລ້ວເດີ. ນີ້ແຫຼະວິວຍາມເຊົ້າເນາະ ທ້ອງໄຮ່ທ້ອງນາ. ອີກຈັກໜ້ອຍກໍຮອດຊານໄຊເນາະ. ອອກຈາກໄຊເສດຖາມາຫາຊານໄຊປະມານຈັກກິໂລວະ? ຮອດບໍ່ 15 ກິໂລ? 20 ປາຍເນາະ 20 ປາຍກິໂລນະ. ໄລ່ວ່າແຕ່ບ້ານບ່າວຕຸ້ຍມາຫາຊານໄຊກໍແມ່ນ 35 ກິໂລເນາະ. ປະມານ 35 36 ກິໂລ. ຖືວ່າແຕ່ລະເມືອງລະເມືອງນີ້ແມ່ນໄລຍະທາງເດີນຫາກັນສ່ຳກັນ ໄລຍະເນາະ ໄລຍະທາງສ່ຳກັນ ແຕ່ສະໜາມໄຊອາດຈະຫຼາຍກວ່າເນາະ ໄກກວ່າໜ້ອຍໜຶ່ງ. ແຕ່ວ່າຊານໄຊກັບພູວົງນີ້ແມ່ນໄລຍະຂ້ອນຂ້າງສ່ຳກັນເນາະ. ພຸ້ນແຫຼະ ເຈີກັນຢູ່ຊານໄຊພີ່ນ້ອງ. ໂອ້ ຕາເວັນຂຶ້ນ. ອ້າວ ຕອນນີ້ເຮົາກໍກ້າວເຂົ້າສູ່ເມືອງຊານໄຊແລ້ວເນາະ ນີ້ ປ້າຍປະຕູໂຂງແລ້ວເນາະ. ໂອ້ຍ ເມືອງຊານໄຊ ໂອ້ ມັນລົມຫຼາຍເວີຍ. ນີ້ເນາະ ຊານໄຊເນາະ ກ້າວເຂົ້າສູ່ເມືອງຊານໄຊແລ້ວ. ຈັ່ງໃດກໍຮອດຕະຫຼາດເນາະ ຖືວ່າກໍເດີນທາງມາກໍເກືອບປະມານ 20 ນາທີເນາະ 20-30 ນາທີແຫຼະ ກໍຮອດເນາະ. ເວົ້າເລື່ອງເຮົາແລ່ນໄວບໍ່ໄດ້ເນາະ ຍາມເຊົ້າສັດຫຼາຍ ແລ້ວກໍລົດເກັງລົດຕຳແດ່ເນາະ ເຮົາຕ້ອງຄ່ອຍໄປ. ໂອເຄ ບ້ານເພຍນ້ອຍ. ເຂດສະເດເດີນນີ້ເນາະ ກວ້າງຂະໜາດ ແປນເຕີດເລີຍ. ປ້ຳນ້ຳມັນບໍ່? ຄືຢູ່ເດ້. ບ້ານພູໄຊ ກໍຄືບ້ານເຊື່ອມຕໍ່ເຂົ້າສູ່ຂົວນ້ຳປາເນາະ ຂົວນ້ຳປາໜຶ່ງ ນີ້ຂົວນ້ຳປາໜຶ່ງ. ເປັນຫ້ວຍຮ່ອງຂອງ ຕົວນ້ຳມັນມາຈາກອັນນ່າ ເອີ້ນວ່າຫຍັງ ຕາດອີ່ຫຍັງລະ ຕາດອີ່ຫຍັງ ມາ ບໍ່ໄດ້ມາດົນລະ. ອັນນີ້ແມ່ນລູກສອນໄຟເນາະ ນີ້ເດ້ ຈຸດເດັ່ນຂອງເມືອງ ເປັນເອກະລັກຂອງເມືອງຊານໄຊເຮົາເນາະ. ເດ້ ລູກສອນໄຟເຮົາຕັ້ງສະຫງ່າຢູ່ ຖືວ່າປະຕຸຍມາກັບອາກ້ອຍແຕ່ຫຼາຍໆປີພຸ້ນເນາະ ຄືກັບປາໂຈ້ລາວໃຕ້ເດ້ເນາະ. ພາກັນມາຖ່າຍ ແຕ່ວ່າດຽວນີ້ເພິ່ນອັນນ່າ ອັບເດດໃໝ່ເນາະ ຖືວ່າເຮັດກຳແພງອ້ອມ ແລ້ວກະກໍ່ຂຶ້ນເນາະ ຍົກຂຶ້ນເທິງ. ໂອ້ ພີ່ນ້ອງ ສະຫງ່າບໍ່? ຈັກ ນີ້ແຫຼະເນາະ ນີ້ ເຂົ້າສູ່ເມືອງຊານໄຊແລ້ວເນາະ. ນີ້ກໍແມ່ນຕະຫຼາດເນາະ ນີ້ກໍຈະ ນີ້ແຫຼະຕະຫຼາດທີ່ວ່າເຮົາຊິມາຖ່າຍເນາະ ເພາະວ່າເປັນຕະຫຼາດຂອງອັນນັ້ນນະ ປະທານເພິ່ນເນາະ ແຕ່ວ່າເອື້ອຍເຮົາດູແລຢູ່ນີ້ເນາະ ເຮົາກໍມາບຸກເບິ່ງຄຸ້ມຄອງໃຫ້ເພິ່ນເນາະ ວ່າຊິເປັນຈັ່ງໃດເນາະ. ດຽວເຮົາລົງໄປເບິ່ງເລີຍ. ເຈັບບ່ອນໃດປວດບ່ອນໃດຖາມໄດ້ ຖ່າຍຍາກຖ່າຍບໍ່ສະດວກ ລຳໄສ້ໃຫຍ່ອັກເສບ ກະເພາະປະສາດ ເປັນວິງເປັນວຽນ ປວດຫົວ ງົວເກົ້າເມື່ອຍ ຫງຸດຫງິດໃຈຮ້າຍ. ລືມຖ່າຍເນາະ ຕອນໂຄສົກເພິ່ນເວົ້າວ່າ ເຈົ້າສີແລ້ວບໍ່ ເຈົ້າສີແລ້ວບໍ່ ເພິ່ນວ່າ ເຈົ້າສີເມືອແລ້ວບໍ່ ເພິ່ນວ່າ ຄັນຊິເມືອກໍຊື້ຢາຊ່ອຍແດ່ ເພິ່ນວ່າເນາະ. ຢາດີປວດດີມຶນ ເນາະ ຕະຫຼາດຊານໄຊເຮົາ ດຽວກໍຊິບິນໂດຣນ ເຈັບທ້ອງນ້ອຍຈອງໃສ່ແອວ ປີກມົດລູກອັກເສບ ຕົກຂາວລົງຂາວ. ຄືວ່າຕອນນີ້ບ່າວຕຸ້ຍມາຮອດແລ້ວເນາະ ຮອດຕະຫຼາດເມືອງຊານໄຊເນາະ. ດຽວຊິຍ່າງໄປເບິ່ງຢູ່ໃນເນາະ. ນີ້ກໍຈະເປັນລັອກ ລັອກເຂົາເຈົ້າຂາຍເຄື່ອງ ມີສອງລັອກເນາະ. ເປັນປາດຸກເຂົ້າຄໍ ມີຕະຫຼາດ ມຶນນຳປາຍຕີນປາຍມື ເຈັບຫຼັງ ໂຊນເຂົາເຈົ້າຂາຍ ລະບົບປະສາດອ່ອນລ່ອຍ ມຶນປາຍປະສາດອັກເສບ ຂາຍຜັກຂາຍຫຍ້າ ຂາຍຊີ້ນຂາຍປາເນາະ ທົ່ວໄປນີ້. ແມ່ຍ່າແມ່ຍິງຕົກຂາວ ລັອກໜຶ່ງຈະຢູ່ພຸ້ນເນາະ ລັອກໜຶ່ງ ເຈັບທ້ອງປະຈຳເດືອນ ເປັນລັອກໜຶ່ງ ປະຈຳເດືອນມາບໍ່ປົກກະຕິ ຖ່າຍຍາກຖ່າຍບໍ່ສະດວກ ລຳໄສ້ໃຫຍ່ອັກເສບ. ເດີ ຕະຫຼາດຊານໄຊເນາະ ຕະຫຼາດໃໝ່ຊານໄຊເຮົາ. 20,000 ກີບຕໍ່ຂວດ ເຈັບນຳຄໍປວດນຳຄໍ ໝາກໄຂ່ຫຼັງອັກເສບ ໜິ້ວໄຂ່ຫຼັງ ໜິ້ວຖົມດີ. ນີ້ຈະເປັນສາລາເພິ່ນຂາຍຜັກຂາຍຫຍ້າຂາຍອາຫານການກິນເນາະ. ແລະໂຊນນີ້ຈະເປັນອີກໂຊນໜຶ່ງທີ່ວ່າຈະເປີດຫ້ອງເປັນລັອກ ມີສອງລັອກເນາະ ລັອກໜຶ່ງຢູ່ດ້ານນີ້ ຄົນກໍເລີ່ມເຂົ້າແດ່ແລ້ວເນາະ. ລັອກໜຶ່ງມີຈັກຫ້ອງ? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເຈັດຫ້ອງເນາະ. ໂຊນນັ້ນກໍເຈັດຫ້ອງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ຖືວ່າຂ້າງລະເຈັດເນາະ. ແຕ່ສ່ວນກາງກໍເປັນເຂົາເຈົ້າຂາຍອາຫານການກິນພີ່ນ້ອງ. ສະບາຍດີລຸງປ້າ ໂອ້ຍ ອ້າວ ພວກກະບ່າວ ທັງຜູ້ສາວຜູ້ແສບ ມາພີ້ຊິປິ່ນປົວ. ໂອ້ ໝໍລຳເກົ່າບໍ່ມາຂາຍເຄື່ອງນີ້? ຫຼືພໍ່ແມ່ນ້ອງຢູ່ບ້ານເພິ່ນປ່ວຍເນາະ ເຈັບໜັກເນາະຫຼານເນາະ ເບິ່ງໄດ້ຖາມໄດ້ ບໍ່ຊື້ຊິບໍ່ໃສ່ພໍ່ແມ່ເດັດຂາດ ເນາະ. ຂາຍຜັກ ປະມານນີ້ເນາະ. ເປັນຊື້ຂອງຂາຍ. ໂອ້ ດອກກະຈຽວ ຫວ່ານຕະໝູກັບດອກກະຈຽວເດ້. ນີ້ເປັນໂຊນຊີ້ນເນາະ ເປັນໂຊນຊີ້ນໝູ. ສະບາຍດີ ສະບາຍດີ ສະບາຍດີ. ຈະໄດ້ຊື້ໄດ້ຂາຍໝານຢູ່ບໍ່? ບໍ່ປານໃດ. ບໍ່ປານໃດບໍ່? ຍັງຫຍຸ້ງຍັງເຫຍີງກັນຢູ່ນີ້. ໂອ້ຍ ຈັ່ງໃດມັນກໍໄດ້ ດຽວກໍລົງໂຕ. ຂາຍຈົນບໍ່ຫວັ່ນບໍ່ໄຫວພຸ້ນແຫຼະເຈົ້າ. ເອົາໂລໜຶ່ງ. ໝໍ ອັນນ່າ ຂາຍຢາໝໍລຳເກົ່າບໍ່ເນາະ? ລຳຂະໜາດ. ເອົາເລື່ອງເກົ່າບໍ່? ສະເພາະວ່າ ໄປປະທະເບິ່ງ ໄປປະທະເບິ່ງ ເອົາຈັກກ້ອນເບິ່ງ ເອົາປະທະເອົາຈັກກ້ອນເບິ່ງ. ອັນນີ້ເຂີນກັນຫຼາຍບໍ່? ເຮົາບໍ່ໄດ້ເຂີນ ເຂົາເຂີນເຮົາ. ເຂົາເຂີນເຮົາຕິ. ໂອ້ ໄປລອງເບິ່ງນະຈັກບາດ. ເຂົາເຂີນເຂົາ ເຮົາບໍ່ເຄີຍຂາຍຢາເທື່ອນະ ເຂີນເທື່ອແຫຼະ. ໂອເຄ ໂອເຄ ເອົາ ນີ້ເນາະ ຖືວ່າເປັນຕະຫຼາດຊານໄຊນີ້ ໂຊນກາງກໍຄືບ່າວຕຸ້ຍຖ່າຍມາ ບັນຍາຍມາໃຫ້ເບິ່ງເນາະ ກໍຄືເປັນໂຊນເຂົາເຈົ້າຂາຍຜັກຂາຍຫຍ້າ ຂາຍອາຫານການກິນ ໝາກໄມ້ຕ່າງໆເນາະ. ໄດ້ຜູ້ສາວນ້ອຍ ຂາຍຫຍັງ? ຮະ? ຂາຍຫຍັງນີ້? ບັດນີ້ແມ່ໃຫຍ່ ຂາຍຫຍັງແມ່ໃຫຍ່? ຂາຍເຫັດບໍ່? ໂອ້ ໂດຍ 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 ເອົາ ຂາຍໝານໆເດີ ມາຊິມາ. ໂອ້ ຫຍັງອັນນີ້? ຕະຫຼາດໃໝ່ເມືອງຊານໄຊເດີ ນີ້ແມ່ພີ່ນ້ອງເອີຍ. ໄກ່ ປູປາ ໄກ່ ຂະໜົມເຂົ້າຕົ້ມເນາະ ມີຄົບ ໝາກໄມ້ ໝາກປອກ ນີ້ຈະເປັນເສັ້ນເຝີ ເຂົ້າຈີ່. ສະບາຍດີເດີຜູ້ສາວເດີ ຂາຍໄດ້ ຂາຍໝານຢູ່ບໍ່? ພໍໄດ້ຂາຍຢູ່. ໂອເຄ ເອົາເນາະ ພໍໄດ້ຂາຍໝານເດີ. ນີ້ແຫຼະເນາະ ປະມານນີ້ເນາະ ໂຊນນີ້ກໍຈະມີ ໂຊນກາງຈະມີສ່ຳນີ້ເນາະ ປະມານນີ້ແຫຼະ. ຕະຫຼາດເມືອງຊານໄຊເນາະ ດຽວຊິຖ່າຍວິວນອກໃຫ້ເບິ່ງ ແລ້ວກໍຊິບິນມຸມສູງໃຫ້ເບິ່ງເນາະ ໜ້ອຍເນາະ. ຄືວ່າລົດລາງຍັງເປັນອັນນັ້ນ ບໍ່ທັນໄດ້ເກັບເນາະ ເພາະວ່າບໍ່ທັນອັນນັ້ນ ຈັກໜ້ອຍຊິຈັດ ເອື້ອຍເພິ່ນວ່າຊິຈັດເຂົ້າລະບົບເນາະ ໃຫ້ມີຜູ້ຮັບເໝົາພາກລົດ ແລ້ວກະ ຫຼືວ່າຜູ້ດູແລຄວາມສະອາດ ຫຼືວ່າຜູ້ຈັດສັນຕະຫຼາດເນາະ ເກັບປີ້ເກັບຫຍັງຫັ້ນແຫຼະ. ແຕ່ວ່າຕອນນີ້ບໍ່ທັນມີເນາະ ເພາະວ່າເປີດແຕ່ມາຕິດຕາມດູແລໃຫ້ປະທານເພິ່ນເນາະ ແລ້ວກໍເຮັດແຜນສະຫຼຸບສະເໜີເພິ່ນເນາະ. ຕະຫຼາດເມືອງຊານໄຊເນາະ ຖືວ່າຄົນກຳລັງມາຫຼາຍເນາະ ຍາມເຊົ້າເນາະ. ຈະເປັນສອງໂຊນ ໜຶ່ງເບື້ອງນັ້ນ ເບື້ອງຊ້າຍມື ແລ້ວກໍເບື້ອງຂວາມືນີ້ເນາະ ແລ້ວກໍໂຊນກາງນີ້ເນາະພີ່ນ້ອງ. ຖືວ່າຕາມບ່າວຕຸ້ຍມາເບິ່ງກະຍັງບໍ່ລົງໂຕປານໃດເນາະ ເພາະວ່າເປີດມາໄດ້ປະມານຈັກເດືອນວະ ເພາະວ່າຊ່ວງ 3 ເດືອນແລກຫັ້ນແມ່ນໃຫ້ເຂົາເຈົ້າເຂົ້າຂາຍຟຣີກ່ອນເນາະ ເພິ່ນໃຫ້ເຂົາເຈົ້າເຂົ້າຂາຍຟຣີ ແລ້ວກໍລອງຂາຍຟຣີເບິ່ງ ແຕ່ວ່າຫຼັງຈາກ 3 ເດືອນໄປແລ້ວ ຈະໄດ້ມີການໃຫ້ທຸກຄົນລົງຈ່າຍຄ່າເຊົ່າແຜງຫັ້ນແຫຼະເນາະພີ່ນ້ອງເນາະ ເຊົ່າລັອກເຊົ່າໂຊນ ແລ້ວກໍຊິຈັດລະບົບການເກັບປີ້ລົດບໍ່ ການອະນາໄມບໍ່ ການເຂົ້າຫ້ອງນ້ຳບໍ່ເນາະ ຫຼືວ່າຈັດສັນພວກເກັບປີ້ເກັບຫຍັງເນາະພີ່ນ້ອງ. ແຕ່ວ່າຕໍ່ໄປກໍເລີ່ມເດືອນ 4 ແຕ່ເດືອນທີ 4 ໄປຈະໄດ້ປະຕິບັດເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ຕະຫຼາດເມືອງຊານໄຊເຮົາ. ໃນຕະຫຼາດນີ້ພິເສດອີກຢ່າງໜຶ່ງນະພີ່ນ້ອງ ມີໝໍລຳ ມີໝໍລຳເລື່ອງເກົ່າເນາະ ເຂົາເຈົ້າມາລຳໃຫ້ຟັງເນາະ ແລ້ວກໍມາເປັນນັ່ງຂາຍຢານີ້ພີ່ນ້ອງ ຂາຍຢານຳ ລຳໄປນຳເນາະພີ່ນ້ອງເນາະ. ດຽວບ່າວຕຸ້ຍຊິໄປເກັບບັນຍາກາດໃຫ້ເບິ່ງຈັກເລັກຈັກໜ້ອຍເນາະ ແລ້ວກໍຊິບິນໂດຣນ ມຸມສູງໃຫ້ພີ່ນ້ອງເບິ່ງເດີ. ນີ້ເນາະ ໝໍລຳເພິ່ນເນາະ ລຳໄປນຳ ຂາຍຢາໄປນຳເດີພີ່ນ້ອງ. ໂອ້ ຖືວ່າສຽງລາວກໍໂອເຄນະ ມ່ວນເນາະ ເພາະວ່າລາວເປັນໝໍລຳເກົ່າເດ້. ນີ້ເນາະ ນີ້ເຂົາເອີ້ນກະເພາະລຳໄສ້ ດີປວດດີມຶນປະດົງຄໍ. ສຽງມ່ວນຫຼາຍ ສຽງມ່ວນຫຼາຍ. ຂອບໃຈ ຂອບໃຈ. ລຳໃຫ້ຟັງເດີຈັກກ້ອນໜຶ່ງ. ພໍ່ຄ້າເພິ່ນວ່າອາລົມດີເນາະ ສຽງກໍດີ. ໂອ້ ສຸດຍອດ ສຸດຍອດ. ຂອບໃຈ ຂອບໃຈເນາະ ຂອບໃຈເດີພີ່ນ້ອງ ຊື້ຢາຊ່ອຍ ເຈັບບ່ອນໃດປວດບ່ອນໃດຖາມໄດ້ເນາະ. ເຈັບນຳຄໍ ປວດນຳຄໍ ເຈັບຫຼັງເຈັບແອວ ລະບົບປະສາດລອຍມຶນ. ຢາບ່າວຄົມໄຊຄົນໂກ້ ສຸລິຢູລູກບ້ານປ່າ ມີແຕ່ໂກ້ບ້ານນາ ເງິນຊິຊື້ເຂົ້າກໍບໍ່ມີ ກໍແມ່ນອ້າຍນີ້ລະເນາະ. ເອົາໄປແລ້ວເຈົ້າຊິຄິດຮອດ ມັກໜາດຳເວົ້າແວະໆຢູ່ນີ້ເນາະ ເນາະ. ມານີ້ຟັງອີກກ່ອນພີ່ນ້ອງເອີຍ. ສຽງສຸດຍອດຫຼາຍ. ຟັງອ້າຍແດ່ເດີ ບັດຫາຈະເຈັບກະເພາະເນາະ. ໂອເຄ ດຽວເຮົາຊິບິນໂດຣນໃຫ້ເບິ່ງເນາະ. ບໍ່ເຈັບບໍ່ປວດກໍດີໃຈນຳຊະເນາະ. ມານີ້ຕົກຄາໃຈນຳນ້ອງ ຊິໝາຍປອງເຂົ້າສອດບໍ່ ອຶດຕາຫຼັບພັບຕານອນ ຍ້ອນວ່າຄິດຮອດນ້ອງ ແລງເຊົ້າອ້າຍຫວນຫາ. ນີ້ນະ ຜູ້ດູແລຕະຫຼາດ ເປັນຈັ່ງໃດ? ໂອ້ ມື້ນີ້ຫຼາຍ ມື້ນີ້ຫຼາຍ ຫຼາຍບໍ່? ເປັນຈັ່ງໃດ? ພໍໄດ້ເກັບຢູ່ບໍ່ຕໍ່ໜ້າໄປນີ້? ໂອເຄຢູ່ບໍ່? ຄືຊິໂອເຄ ຈະມາຕິດຕາມຕະຫຼອດ. ໂອ້ ໂອເຄ ໂອເຄ. ເອັຟຊີເດ້ ເປັນຈັ່ງໃດ? ລໍຢູ່ໃນຫັ້ນເນາະ ເອັຟຊີເຮົາ ນີ້ໝໍລຳເຮົາ. ໂອ້ ສຽງແນ່ນອນຫຼາຍ. ແມ່ໂອ້ຍ ແມ່ຊິເມືອແລ້ວບໍ່? ສຽງມ່ວນຫຼາຍ ສຽງມ່ວນຫຼາຍ ໝໍລຳເຮົາ. ມີໝາມີແມວບໍ່ຢູ່ເຮືອນແມ່ໂອ້ຍ ແອບຖາມເລີຍ. ດຽວເຮົາບິນໂດຣນກ່ອນເດີພີ່ນ້ອງເດີ. ເອື້ອຍເຮົາເພິ່ນກະແມ່ໄມເຄິນຫັ້ນແຫຼະ ເພິ່ນຍັງໄປ ເພິ່ນຍັງວ່າເບິ່ງຄວາມຮຽບຮ້ອຍຂອງການຊື້ການຂາຍກັນຂອງແມ່ຄ້າເນາະ. ຮະ? ເຂົ້າຕົ້ມໃບແຄມ ເຂົ້າຕົ້ມໃບແຄມບໍ່? ຜົມບໍ່ເຄີຍເຫັນ ຫາກໍເຄີຍເຫັນນີ້ ເຂົ້າຕົ້ມໃບແຄມເດີພີ່ນ້ອງເດີ. ເມື່ອກີ້ເດີ ມາເຕີບໍ່ຈັກເວົ້າເນາະ ກໍເລີຍເວົ້າບໍ່ອອກ. ໃສ່ເລີຍຊິຫະ ເສຍລະ. ເອີ ຊິເພິ່ນ ເອີ ຊິເພິ່ນຍັງຊື້ເຄື່ອງຢູ່ເນາະ ແມ່ຄ້າເນາະ. ຖ່າຍແລ້ວ ຖ່າຍແລ້ວ. ເດ້ ນີ້ແຫຼະ ເອື້ອຍເຮົານະ ແມ່ໄມເຄິນ ເພິ່ນຊື້ເຫັດ ຊື້ເຫັດມາອອມ. ອັນນີ້ກໍຄືພີ່ນ້ອງເຮົາ ລູກຂອງພໍ່ ອັນນັ້ນລູກຂອງນ້ອງພໍ່ເນາະ ເປັນລູກອາ. ເພິ່ນຢູ່ເມືອງຊານໄຊແຫຼະ ເພິ່ນເປັນຜູ້ຕິດຕາມດູແລອີກ ໃຫ້ເບິ່ງໃຫ້ອີກຜູ້ໜຶ່ງເນາະ ຢູ່ ເພາະວ່າເປັນເຈົ້າຖິ່ນເດ້. ນີ້ຊອກໄອ້ນ້ອງເພິ່ນເນາະ. ນີ້ແຫຼະເນາະ ບັນຍາກາດກະຍາມເຊົ້າກະຊິຄຶກຄື້ນຢູ່ເນາະ ຄຶກຄື້ນຢູ່ ຄຶກຄື້ນຢູ່. ແຕ່ວ່າຊິມາເກັບໃຫ້ພີ່ນ້ອງປ້ອງປາຍເຮົາເບິ່ງເນາະ ແລ້ວມື້ໜ້າເຮົາຊິເຂົ້າໄປຣີວິວຕະຫຼາດເມືອງສາມັກຄີໄຊເຮົາໃຫ້ເບິ່ງເນາະ ມີສອງຈຸດເນາະ. ມີໂຕແກ່ ມີໂຕອ່ອນແດ່ແຫຼະ. ໂຕຫຍັງອັນນີ້ຊິມາຂາຍາວແທ້? ຂຽດຂາຍາວ. ຮະ? ຂຽດຂາຍາວ. ຂຽດນີ້ລົດຫຸ່ນເນາະ ອອກກຳລັງກາຍດີເດ້ນີ້. ຈ່ອຍ ທັງຈ່ອຍທັງຂາຍາວ. ໂອ້ ຄັກໆໆ. ເຮັດຈັ່ງໃດມັນຢາກແກ່ໄດ້ນີ້ ເຮັດຈັ່ງໃດນີ້ ບໍ່ຮູ້. ເນາະ ລູກເລັກຫຼານນ້ອຍເຮົາ. ຖືວ່າກະເປັນຄັກເນາະພີ່ນ້ອງເນາະ ມັນຄຶກຄື້ນເນາະ ຄຶກຄື້ນຢູ່. ຖືວ່າສ່ຳສົມກັບເມືອງຊານໄຊເຮົານີ້ແຫຼະເນາະ ຖືວ່າກໍໂອເຄ ພໍໄດ້ຊື້ໄດ້ຂາຍ ມ່ວນໆໆ ຄຶກຄື້ນດີ. ດຽວເຮົາຊິເບິ່ງລັອກໂຊນເຂົາເຈົ້າເຂົ້າເນາະ ຖືວ່າໂຊນເຂົາເຈົ້າເຂົ້າແມ່ນບໍ່? ຈັກຫ້ອງ? ໜຶ່ງ ສອງ ສາມ ສີ່ ຫ້າ ເບື້ອງນັ້ນເຕັມແລ້ວເນາະ. ຍັງເບື້ອງນີ້ ເບື້ອງນັ້ນເຕັມແລ້ວ ສອງຫ້ອງ ຍັງແຕ່ເບື້ອງນີ້ ເບື້ອງນີ້ເຂົ້າສອງຫ້ອງບໍ່? ໂອເຄ ຖ້າຮູ້ລາຄາຢູ່ ແຕ່ນັ້ນເຂົາເຂົ້າທົດລອງບໍ່? ແຕ່ວ່າ 3 ເດືອນຫັ້ນຕະວ່າ. ໂອເຄ ໂອເຄເນາະ. ມາ ຕອນນີ້ບ່າວເຕ້ກໍຊິເກັບມຸມສູງໃຫ້ເພິ່ນເບິ່ງເນາະ ເກັບບັນຍາກາດໃຫ້ເພິ່ນເບິ່ງ ແລ້ວກໍເກັບມຸມສູງໄວ້ ຕະຫຼາດເມືອງຊານໄຊເຮົາເນາະ. ພີ່ນ້ອງເດີ 20,000 ກີບເທົ່ານັ້ນເນາະ. ບໍ່ເຈັບບໍ່ປວດ ຄົນກໍຫຼາຍຢູ່ ສັນດອກ ຄັນເຈັບຄັນປວດ ບິນໂດຣນກັນເດີພີ່ນ້ອງ. ໂອ້ຍເນາະ ມື້ນີ້ເປັນມື້ສັນວັນດີ ນ້ອງຄົນດີອອກມາມ່ວນນຳກັນ ກ່ຽວກັນແນ່ ອອກມາກ່ຽວກັນແນ່ ຮັກເຈົ້າແທ້ລະຢາກໃຫ້ແມ່ລະມາຂໍ ຊິໄດ້ບໍ່ ພໍຊິໄດ້ນ້ອງບໍ່ ອ້າຍນີ້ນໍ ຮັກເຈົ້າແທ້ນໍ ຮັກແທ້ນໍ ຮັກເຈົ້າແທ້ນໍ. ຮັກເຈົ້າແທ້ນໍ ຄົນງາມແປ້ນແວ່ນ ມີຊູ້ມີແຟນ ຄວງແຂນເຈົ້າແລ້ວໄປ ຮັກເຈົ້າອີ່ຫຼີເບິດໃຈຂອງບັກອ້າຍ ຕ້ອງເຮັດແບບໃດຈັ່ງຊິໄດ້ເຈົ້າເສີຍສົມ ລົມສາວບໍ່ເປັນຂີ້ຫຼິ້ນ ແຕ່ຈິງໃຈມີແຟນແລ້ວບໍ່ ອ້າຍຢາກເຂົ້າໄປຄຽງກາຍ ຖືກໃຈອ້າຍຫຼາຍ ມີແຟນແລ້ວໄປ ໂອ້ນ້ອງສະໄໝ ມາຮັກກັບອ້າຍ ມານອນຂ້າງກາຍ ແລ້ວເຈົ້າຊິຮູ້ສຶກດີ. ມີແຟນແລ້ວບໍ່ ຢາກເຂົ້າໄປຖາມອີ່ຫຼ້າຄົນງາມ ເຈົ້າຢູ່ບ້ານໃດ ອ້າຍນີ້ຢາກຮູ້ຈັກ ອອກມາຄືນນີ້ເຈົ້າມາກັບໃຜ ຖືກໃຈອ້າຍແທ້ໆ ມາຟ້ອນລຳວົງສາລະວັນຕ້ອງໄຫວ້ ອອກມາກ່ຽວກັນ ອອກມາກ່ຽວກັນບໍ່ຕ້ອງອາຍ ມື້ນີ້ມື້ດີທີ່ໄດ້ມາພົບແກ້ວຕາ ຄົນທີ່ອ້າຍໃຝ່ຫາກໍຄືອີ່ຫຼ້າຄົນງາມ ເພິ່ນຜູ້ແກ້ມອ່ອງຕ່ອງ ຢາກເຂົ້າໄປລອງເຂົ້າໄປຖາມ ຖ້າບໍ່ມີໃຜຫ້າມ ຢາກໃຫ້ມາມ່ວນນຳກັນ. ມື້ນີ້ເປັນມື້ສັນວັນດີ ນ້ອງຄົນດີອອກມາມ່ວນນຳກັນ ກ່ຽວກັນແນ່ ອອກມາກ່ຽວກັນແນ່ ຮັກເຈົ້າແທ້ລະຢາກໃຫ້ແມ່ລະມາຂໍ ຊິໄດ້ບໍ່ ພໍຊິໄດ້ນ້ອງບໍ່ ອ້າຍນີ້ນໍ ຮັກເຈົ້າແທ້ນໍ ຮັກແທ້ນໍ ຮັກເຈົ້າແທ້ນໍ. ສອຍ ສອຍລະພີ່ນ້ອງຟັງສອຍ ສອຍ ສອຍລະພີ່ນ້ອງຟັງສອຍ ຜູ້ສາວສ່ຳນ້ອຍບໍ່ຮູ້ຈັກອາກ້ອຍ ບັດຖືກເຂົາພາໄປຕ່ອຍ ຊິໄດ້ຮ້ອງວ່າ ອາກ້ອຍ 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 ເຮີ້ຍ. ອັດຕະປືຢ່າເອີຍບ່ອນອ້າຍຢູ່ ຢາກໄດ້ຊູ້ແບບເຈົ້າໄປຄຽງກາຍ ຮັກແທ້ຢາກເຂົ້າໄປໝັ້ນໝາຍ ຂາຍຄຳແລກໄກ່ໄປສູ່ຂໍເຈົ້າແຕ່ງງານ ອ້າຍນັ້ນພໍຊິມີສິດບໍ່ ອ້າຍນີ້ນໍຊິສົ່ງເຈົ້າບໍ່ນາ ຢາກໄດ້ເຈົ້າອີ່ຫຼີແອວບາງໝູນມັງ. ຖືວ່າແລ້ວເບິດແລ້ວທຸກຢ່າງເນາະ ດິນໂດຍລວມແລ້ວກໍແລ້ວແລ້ວ. ນີ້ກໍເປັນຈະລັອກໂຊນທີ່ວ່າເປັນຫ້ອງການເພິ່ນ ເປັນຫ້ອງການ ເຮົາກໍມານັ່ງຟັງໝໍລຳຂາຍຢາເນາະ. ມ່ວນບໍ່ໝໍລຳຂາຍຢາ? ຮະ? ມ່ວນແລ້ວ ເພາະວ່າມັນຂອງມັນຄື ເພາະມັນຂອງມັນຄືເນາະ. ໝໍລຳເກົ່າເດ້. ໂອ້ ກໍດີເນາະ ເຄື່ອງຂອງ ໂອ້ ສຸດຍອດເລີຍ. ມານອນແຕ່ຄືນນີ້ ຄ່າໂປຣໂມດໂຄສະນານີ້ບໍ່ໃຫ້ບໍ່ຈັກຂວດໜຶ່ງນີ້. ຊິເມືອອັນໃຫ້ຫຍັງກິນ? ບໍ່ແມ່ນທຳມະດາເດ້ປາກນີ້ເນາະ. ບໍ່ເປັນຫຍັງ ບໍ່ເອົານຳດອກເດີ. ປາກນີ້ເຂົາມີໃຫ້ຮ້ອງໃຫ້ລຳ ມີໃຫ້ຍິ້ມໃຫ້ຫົວ ບໍ່ມີປາໃຫ້ດ່າແຕ່ຜົວເນາະ. ບາງຄົນນີ້ກໍໜ້າບູດໜ້າໄຂ່ ຜົວບໍ່ມາຕົງໂມງຕົງເວລາ ກໍຮ້າຍບຶດຮ້າຍບືນ ກະເພາະປະສາດເນາະ. ແມ່ນແຫຼະ. ຖ້າບໍ່ໄດ້ອົກໄດ້ໃຈກໍເສຍອາລົມນັ້ນແຫຼະເນາະ. ຄັນເຈົ້າມີອາລົມນ້ອງເອີຍ ເຈົ້າຊິໄປນອນຖຽງນານ້ອຍໆ ອວຍໜ້າໃສ່ກັນ ເຈົ້າກໍມີຄວາມສຸກໄດ້ເດີຫຼ້າເດີ. ແຕ່ວ່ານັ່ງພັກຜ່ອນເນາະ ໂຫຼດວິດີໂອ ບິນໂດຣນນີ້ກໍນັ່ງຟັງໝໍລຳເພິ່ນບັນຍາຍເນາະ ການຂາຍຢາຂອງເພິ່ນ. ຈາກຕຳຫຼວດຈັບແມ່ເຖົ້າກໍນາ. ໂອ້ ລຳມາແລ້ວ ເຫັນແລ້ວ. ລະພໍແຕ່ເປີດຜ້າກັງ. ໂອ້ ສຽງດີ ສຽງດີ. ໂອ້ຍ ຜ້າກັງ ຂ້ອຍອຸດອັນ. ອາລົມດີຂະໜາດພີ່ນ້ອງເອີຍ ຂາຍຢາໄປນຳ ຮ້ອງໄປນຳ ລຳໄປນຳ ສຸດຍອດ ສຸດຍອດ ສຸດຍອດ. ປຸກເລັ່ງຫຼາຍເງິນຄຳເສຍ ຈັ່ງແມ່ນເມຍນ້ອງຂອງອ້າຍ. ມາຂາຍ ເຄື່ອງເພີນເນາະ ເພີນເລີຍນະ ຂາຍນຳ ຟັງເພງໄປນຳ ແບບບໍ່ໄດ້ຈ້າງປີ້ເຂົາໄປຊື້ເບິ່ງຄອນເສີດ ຖືວ່າເພິ່ນມາລຳໃຫ້ຟຣີເນາະ ລຳໃຫ້ຟັງຟຣີ. ໄດ້ມານັ່ງເລີຍ. ມ່ວນຫຼາຍເດີພີ່ນ້ອງ. ໄດ້ຂາຍບໍ່ໄດ້ຂາຍ ອ້າຍກະສີຫຼາຍໆເດີ ກະຊິມ່ວນຂາເຈົ້າຢູ່ນີ້ເນາະ. ເຮັດຍາວ ຍາວ ເອົາ ຍາວ. ຢາກປະເດ ຢາກປະເມຍເຕັ້ນ ຢາກປະເດ ຢາກປະເມຍຫຼິ້ນໄພ້ ເປັນຫຼາຍປີກໍຍັງປະບໍ່ໄດ້ ແຕ່ຄິດເສຍດາຍ ບອກວ່າເມຍຍັງງາມ. ຕາຍແລ້ວ. ມາຈາກເມຍໄປລັກສາທີ່ສວນ ຢ່າບອກເດີວ່າແພງກັນຂອງເຮົາ ແນວຄື ຕອນນີ້ບ່າວຕຸ້ຍກໍຈະມາຢູ່ຈຸດລູກສອນໄຟເນາະ ເພາະວ່າເປັນເອກະລັກຂອງເມືອງຊານໄຊເຮົາລະ ມື້ນີ້ ຖືວ່າເປັນ ຄັນວ່າຊິເວົ້າແບບເປັນຫໍບ້ານຫໍເມືອງຫັ້ນເນາະພີ່ນ້ອງເນາະ ຕັ້ງໄວ້ຢູ່ນີ້ເນາະ ເປັນເອກະລັກຂອງເພິ່ນ ແຕ່ພຸ້ນແຫຼະ ແຕ່ດັ້ງແຕ່ເດີມມາເນາະພີ່ນ້ອງເນາະ. ນີ້ຕະຫຼາດ ຈຸດຕະຫຼາດເກົ່າຢູ່ນີ້ເນາະ ແຕ່ວ່າໄດ້ມ້າງໄປເຮັດເປັນຕະຫຼາດໃໝ່ຢູ່ພຸ້ນ ທີ່ບ່າວຕຸ້ຍໄປເມື່ອກີ້ເນາະ. ດຽວບ່າວຕຸ້ຍຊິເກັບມຸມນີ້ສູງຢູ່ນີ້ໃຫ້ເບິ່ງເນາະ ລູກສອນໄຟເມືອງຊານໄຊເຮົາເນາະ ແຂວງອັດຕະປືພີ່ນ້ອງເອີຍ. ຕອນນີ້ບ່າວຕຸ້ຍກໍຊິໄດ້ອອກໄປເຮືອນນັ້ນນະ ພີ່ນ້ອງເນາະ ພີ່ນ້ອງເນາະ ເອື້ອຍໆເພິ່ນວ່າຊິໄປແວ່ເອົາແນວກິນເມືອເນາະ ເປັນຊີ້ນເປັນປານີ້ແຫຼະ ເມືອໄວ້ກິນຢູ່ເຮືອນນະພີ່ນ້ອງເນາະ. ດຽວຊິເກັບບັນຍາກາດໃຫ້ເບິ່ງໜ້ອຍໜຶ່ງເນາະ ເພາະວ່າແບັດກໍຊິ ຄວາມຈຳກໍຊິເຕັມເນາະພີ່ນ້ອງ ເພາະວ່າບ່າວຕຸ້ຍຖ່າຍມາ ເດີນທາງມາກໍໄກເຕີບເນາະ ກໍເກັບບັນຍາກາດມາດົນ ດົນແດ່. ດຽວຊິອອກໄປເຮືອນພີ່ນ້ອງ ແລ້ວກໍຊິຖ່າຍໃຫ້ເບິ່ງໜ້ອຍໜຶ່ງເດີພີ່ນ້ອງເດີ ແລ້ວກໍຊິກັບ ປິດຄລິບກັບເລີຍເນາະພີ່ນ້ອງເນາະ. ເຈີກັນຄລິບໜ້າ. ອົດຮຸນບໍ່? ອົດຮຸນ ອົດຮຸນ ອົດຮຸນອັນນີ້. ເອົາຊຸດໜຶ່ງເນາະພໍ່ເນາະ. ຂາຍດິບຂາຍດີ ຂາຍຈົນມືບໍ່ວ່າງເດ້ພໍ່ຄ້ານີ້. ມື້ໜ້າມາອີກເດີອ້າຍເດີ. ໂອ້ຍ ຄັກໆໆໆ ຂາຍບໍ່ຂາດສາຍເລີຍ. ຂອບໃຈ ຂໍແຕ່ຊື້ຊ່ອຍກໍແມ່ນໃສ່ຖົງໂລດເນາະ. ນິໄສເຮົາຊິເປັນແບບນີ້. ແມ່ນແຫຼະ. ຄັນບໍ່ຊື້ຊິບໍ່ໃສ່ຖົງເປັນເດັດຂາດແມ່ເອີຍ ຢ້ານເຈົ້າຮ້າຍເນາະ. ຂອບໃຈພໍ່ ຂອບໃຈ ໃຫ້ຊ່ວງໃຫ້ເຊົາ ຖາມໄດ້ເດີອີ່ຫຼ້າ. ຊື້ໄດ້ຂາຍໝານເດີ. ເອົາ ຂອບໃຈເດີຫົວໜ້າເດີ. ກັບກ່ອນ. ໂດຍໆ ເອື້ອຍເຮົາກໍອຸດໜູນຕະຫຼາດເພິ່ນໄດ້ຊີ້ນໝູເມືອເນາະ ໄດ້ຜັກ ຜັກກູດທຳມະຊາດ ຜັກກູດທຳມະຊາດ ເອົາມາແຕ່ພູ. ແລະຊິໄປເຮືອນພີ່ນ້ອງກ່ອນ ແລ້ວຊິອອກເມືອເລີຍເນາະພີ່ນ້ອງ. ວ່າຊິຊື້ໜ້ອຍ ບໍ່ໄດ້ ເຂົາຈັດໃຫ້ 4 ໂລປາຍ. ແນ່ ອັນແລະຈະຊື້ ເຂົາກໍຈັດໃຫ້ເຕັມມັດໂລດແຫຼະ. ເນາະເຈ້ເນາະ. ເຕັມຈິງ. ໄປ. ກັບກ່ອນ ຊື້ໄດ້ຂາຍໝານ. ຂອບໃຈ ຂອບໃຈ. ຢູ່ດີມີແຮງຄືກັນ ຢູ່ດີມີແຮງຄືກັນ ໂຊກໝານ. ໂອເຄ ໂອເຄ. ໃຫ້ແຂງເບິດທຸກອັນທຸກແນວເນາະ. ສາທຸ. ຈິດໃຈກໍດີ. ນີ້ແຫຼະ ກໍຮອດປະມານ 7 ໂມງ ກໍຄົນຈະບາງເນາະ ເຂົາເຈົ້າກໍຍາມເຊົ້າ ຍາມແລງເຂົາກໍຂາຍ ແຕ່ວ່າຍາມແລງກໍລົງຂາຍອີກເນາະ ປະມານ 3 ໂມງເຄິ່ງ 4 ໂມງນີ້ແຫຼະ ຍາມແລງເຂົາເຈົ້າກໍຂາຍ. ຕອນ 7 8 ໂມງເຂົາເຈົ້າກໍປິດໄວ້ເນາະ ຕະຫຼາດເຊົ້າ. ມາ ຕອນນີ້ເຮົາກໍມາຮອດເຮືອນພີ່ນ້ອງເຮົາແລ້ວເນາະ ທີ່ວ່າລູກເພິ່ນໄປຕະຫຼາດເມື່ອກີ້ນີ້ແຫຼະ. ດຽວຊິໄປເກັບບັນຍາກາດໃຫ້ເບິ່ງເລັກໆນ້ອຍໆເນາະ. ນີ້ເນາະ ທາງຍ່າງເຂົ້າເພິ່ນ ຍ່າງເຂົ້າໄປຫາເພິ່ນ. ແລ້ວມັນກໍຈະເປັນຮ້ານເກົ່າເນາະ ແຕ່ກີ້ເພິ່ນກໍຂາຍເຫຼົ້າ ຂາຍເບຍ ຂາຍນ້ຳກ້ອນ ມີໂຮງນ້ຳກ້ອນເດ້ພີ່ນ້ອງ ນີ້ນ້ຳກ້ອນ ເພິ່ນຂາຍນ້ຳກ້ອນເດ້ເນາະ. ເປັນເຮືອນຂອງພີ່ນ້ອງເຮົາຫັ້ນແຫຼະ ລູກອ້າ ລູກຂອງນ້ອງພໍ່ເນາະ. ເພິ່ນມາເອົາສ້າງຄອບຄົວຢູ່ນີ້ ຢູ່ມາຊານໄຊນີ້ເນາະ. ແລ້ວກໍຂາຍ ເຮັດປາແຫ້ງຂາຍເນາະ ແລ້ວກໍມີໂຮງນ້ຳກ້ອນແດ່ເນາະ. ແລ້ວກໍເຮັດໂຮງນ້ຳກ້ອນຂາຍ ສົ່ງນ້ຳກ້ອນແຖວນີ້ແຫຼະ ເຂດຊານເມືອງ ໃກ້ເມືອງນີ້ແຫຼະນີ້ ໂຮງນ້ຳກ້ອນເພິ່ນເນາະ. ກໍມີ ມີໝາກມ່ວງແຜ່ນ ໂອ້ ເຮັດໝາກມ່ວງແຜ່ນນຳເນາະ ຊ່ວງນີ້ ເພາະວ່າລະດູໝາກມ່ວງຫຼາຍເນາະ ໝາກມ່ວງຫຼາຍຢູ່ເນາະ ໝາກມ່ວງແຜ່ນປາກຊາບຢູ່ ເປັນອາຫານພື້ນບ້ານຂອງຊາວລາວເຮົາ ເຮົາມັກກິນເນາະ ໝາກມ່ວງແຜ່ນ ໝາກມ່ວງຫຼາຍອີ່ຫຼີຊ່ວງນີ້ພີ່ນ້ອງ. ດຽວຊິຍ່າງເຂົ້າໄປຫາເພິ່ນນະ ໂອ້ ບໍ່ນຸ່ງນະເສື້ອ ໂອ້ຍ ໂຊໂພນ ໂຊໂພນໂລດ ໂອ້ ໃສ່ເສົາອີສັງ ສະຫຼາມ ສະຫຼາມບໍ່? ກຳລັງລຸກ ນີ້ເນາະ ຄືວ່າ ເດ້ ນີ້ແຫຼະ ກຳລັງລຸກ ກຳລັງລຸກພຸ້ນ ເຈົ້າບ້ານເຈົ້າເຮືອນເພິ່ນ ມື້ນີ້ມາເບິ່ງລາວຊື່ ມື້ໜ້າຊິມາຢາມ ມາແລ້ວເວີຍ ຈັດເຄື່ອງສຽງຄັກໆໃຫ້ນີ້ເດີ ບໍ່ໄດ້ເປັນຢູ່ໃດ ບໍ່ໄດ້ເປັນເນາະ. ເດ້ ເຄື່ອງສຽງເພິ່ນກໍໂອເຄຢູ່ເດ້ເນາະ ຖືວ່ານີ້ແຫຼະເຮືອນພີ່ນ້ອງເຮົາ ມື້ນີ້ມາຢາມ ແຕ່ວ່າມື້ນີ້ບ່າວຕຸ້ຍກໍມາເກັບບັນຍາກາດຕະຫຼາດໃຫ້ເອື້ອຍເພິ່ນຊື່ໆເນາະ ກໍເລີຍມາແວ່ເອົາເຄື່ອງເອົາຂອງ ແລ້ວກໍຊິໄດ້ເດີນທາງກັບ ໄວ້ໂອກາດໜ້າຊິມາຢ້ຽມມາຢາມເພິ່ນໃໝ່ເນາະ. ໂອ້ ສວນມັນກໍຊິງຽບສະຫງົບດີເນາະ ມີໝາກມ່ວງ ໝາກມ່ວງຄົບ ຂ້າງໜ້າເປັນກົກກະໂດນເນາະ ກະໂດນຫຼືໃບໄຮ່ວະ ໜ້າຈະເປັນໃບໄຮ່ເນາະ ກິນກັບກ້ອຍກັບລາບ ໂອ້ ເລື່ອງນີ້ເນາະ ຄົບ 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 ຖືວ່າຢູ່ເຢັນ ອາກາດເຢັນດີພີ່ນ້ອງ ຍາມເຊົ້າ. ນີ້ກໍໝາກຍົມເນາະ ປາແຫ້ງ ໂອ້ ປາແຫ້ງນີ້ ໂອ້ ເພິ່ນຂາຍປາແຫ້ງພ້ອມເດ້ນີ້ ປາໂທ້ ຄັກໆ ໂລຈະໄດ້ ປາແຫ້ງ ປາເຂື່ອນໂລໜຶ່ງປະມານ 200,000 ນີ້ລະ. ໂອ້ ຄັກໆໆ ໃຫ້ເຈມໄປຂາຍ ນີ້ເນາະ ມາເອື້ອຍເຮົາມາແວ່ເອົາປາຢູ່ນີ້ເນາະ ໄດ້ປານີ້ເຮົາກໍຊິຂອບກັນກັບ ເພາະວ່ານີ້ກໍຊິພາເຂົ້າເມືອ ເຂົ້າວຽກເນາະ ມັນກໍໃກ້ໂມງເວລາວຽກແລ້ວ ມີແຕ່ໂອກາດໜ້າຊິມາຢາມໃໝ່ເດີ ເຈີກັນໃໝ່ຄລິບໜ້າ ບາຍບາຍ. ຈະໄດ້ແລ້ວບໍ່? ຈະໄດ້ອີ່ຫຍັງ? ບົກທຳມະຊາດອີ່ຫຍັງ? ມີແຕ່ຜັກ ມີແຕ່ຜັກ ຊ່ວງນີ້ຢາກຫຼຸດຫຸ່ນ ແມ່ໄມເຄິນຫຼຸດຫຸ່ນ ແມ່ໄມເຄິນຊິຫຼຸດຫຸ່ນເພິ່ນວ່າ ກາແຟຊື້ 10,000 ເຕັມກະຕ່າເພິ່ນເອົາມາ ວ່າຊິຈົບຄລິບປານໃດກໍບໍ່ໄດ້ຈົບເນາະ ເອົາ ຖ່າຍໄປອີກໜ້ອຍໜຶ່ງ ຈັກໜ້ອຍ ສະບາຍເລີຍ. ໂອ້ ມາອີກແລ້ວເຂ່ງໜຶ່ງ ບາງຢ່າງນີ້ຜົວຍໍ ບາດນີ້ເມຍຍໍ ບາດນີ້ເຮັດ ມາອີກເຂ່ງໜຶ່ງ ງາມເດີມື້ນີ້ ງາມ ງາມ ໂອ້ ຄັກໆໆ ປາແຫ້ງເນາະ ໃຜສົນໃຈຢາກຕິດຕໍ່ມາເດີ ປາກເຊ ວຽງຈັນ ສົ່ງໄດ້ທົ່ວປະເທດເນາະ. ຈັກສົ່ງໄດ້ ມັນແຫ້ງ ສົ່ງໄດ້ແຄ່ໄດ ສົ່ງໃຜກໍໄດ້ ມັນແຫ້ງບໍ່ໄດ້ ມັນເປັນປາທຳມະຊາດເດ້ ປາເຂື່ອນ ຄັກໆໆ ແລ້ວ ເອົ້າ ຊິໄດ້ກັບອີ່ຫຼີລະບາດນີ້ເດີ ກັບກ່ອນເດີ ບາຍບາຍ ມາໃໝ່ ຢາກໃຫ້ມາມ່ວນນຳກັນ ມື້ນີ້ເປັນມື້ສັນວັນດີ ນ້ອງຄົນດີອອກມາມ່ວນນຳກັນ ກ່ຽວກັນແດ່ ອອກມາກ່ຽວກັນແດ່ ຮັກເຈົ້າແທ້ລະຢາກໃຫ້ແມ່ລະມາຂໍ ຊິໄດ້ບໍ່ ພໍຊິໄດ້ນ້ອງບໍ່ ອ້າຍນີ້ນໍ ຮັກເຈົ້າແທ້ນໍ ຮັກແທ້ນໍ ຮັກເຈົ້າແທ້ນໍ. ສອຍ ສອຍລະພີ່ນ້ອງຟັງສອຍ ສອຍ ສອຍລະພີ່ນ້ອງຟັງສອຍ ຜູ້ສາວສ່ຳນ້ອຍບໍ່ຮູ້ຈັກອາກ້ອຍ ບັດຖືກເຂົາພາໄປຕ່ອຍ ຊິໄດ້ຮ້ອງວ່າ ອາກ້ອຍ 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 ເຮີ້ ອັດຕະປືຢ່າເອີຍບ່ອນອ້າຍຢູ່ ຢາກໄດ້ຊູ້ແບບເຈົ້າໄປຄຽງກາຍ ຮັກແທ້ຢາກເຂົ້າໄປໝັ້ນໝາຍ ຂາຍຄຳແລກໄກ່ໄປສູ່ຂໍເຈົ້າແຕ່ງງານ ອ້າຍນັ້ນພໍຊິມີສິດບໍ່ ອ້າຍນີ້ນໍຊິສົມເຈົ້າບໍ່ນາ ຢາກໄດ້ເຈົ້າອີ່ຫຼີແອວບາງ ມູນມັງທຸກຢ່າງຊິຍົກໃຫ້ເຈົ້າຄົນດຽວ ຮັກເຈົ້າແທ້ນໍຄົນງາມແປ້ນແວ່ນ ມີຊູ້ມີແຟນ ຄວງແຂນເຈົ້າແລ້ວໄປ ຮັກເຈົ້າອີ່ຫຼີເບິດໃຈຂອງບັກອ້າຍ ຕ້ອງເຮັດແບບໃດຈັ່ງຊິໄດ້ເຈົ້າເສີຍສົມ ລົມສາວບໍ່ເປັນຂີ້ຫຼິ້ນ ແຕ່ຈິງໃຈມີແຟນແລ້ວບໍ່ ອ້າຍຢາກເຂົ້າໄປຄຽງກາຍ ໃຈອ້າຍຫຼາຍ ມີແຟນແລ້ວໄປ ໂອ້ນ້ອງສະບາຍ ມາຮັກກັບອ້າຍ ມານອນຂ້າງກາຍ ແລ້ວເຈົ້າຊິຮູ້ສຶກດີ.